ນີ້ທຸກຄົນ ໝາກໝອກໝາກໄມ້. ອໍ ນີ້ເບິ່ງໄໝທຸກຄົນນີ້ ນີ້ກໍເປັນອັນມື້ປົກກະຕິ ຄັນເປັນມື້ອັນມື້ບຸນມື້ງານ ແລ້ວມັນຊິເປັນສ່ຳໃດເນາະທຸກຄົນເນາະ. ອາຕາກໍນຶກພາບບໍ່ອອກເລີຍ. ໂອ້ໂທ ພຸດໂທ ທຳໂມ ສັງໂຄ ຄວາມຫຼາຍ. ອາຫານກໍແປກຫູແປກຕາຫຼາຍຄືກັນນີ້. ໂອ້ໂທ ຄວາມຫຼາກຫຼາຍນີ້ກໍຄືສຸດຍອດເລີຍ ທາງດ້ານວັດທະນະທຳ ແລ້ວກໍອາຫານການກິນນີ້ຄືມີຫຼາຍຮູບແບບຄືກັນ ແຕ່ວ່າທີ່ເດັ່ນໆກໍຄືຜູ້ສາວ ບໍ່ແມ່ນ ປີ້ນຈີນ ປີ້ນຈີນເດີທຸກຄົນ ທີ່ເດັ່ນກໍຄືປີ້ນຈີນເນາະ. ຫຼຽວໄປທາງໃດກໍມີແຕ່ປີ້ງນີ້. ລໍໆໆໆ ທຸກຄົນ ຄັກໆ ຕ້ອງໄດ້ມາລອງສຳຜັດຄັ້ງໜຶ່ງໃນຊີວິດ.